ແລ້ວເຫຼື ຈູດໄຮ່ບໍ່? ແລ້ວ ແລ້ວເນາະ. ເອັດເດີບາດນີ້ ສັບ ສອງສັບ ສາມສັບ ສີ່ສັບ ຫ້າສັບ ຫົກສັບ ເຈັດສັບ ແປດສັບ ເກົ້າສັບ 10 ສັບ ເພີນແຮງຫຼາຍພຸ້ນນະ. ປໍໂຕ ໄປເບິ່ງນຳກັນທຸກຄົນ. ຂໍກ່າວທັກທາຍສະບາຍດີທຸກຄົນ ກັບບັນຍາກາດຍາມເຊົ້າໆ. ມື້ນີ້ກັບບ່າວທອງສີກະມາຢູ່ທີ່ບ້ານຫຼັງເກີນ ເມືອງເຊໂປນ. ກະບ້ານຫຼັງເກີນກະເປັນບ້ານໜຶ່ງທີ່ຫ່າງຈາກເມືອງເຊໂປນມາປະມານຢູ່ 70 ກິໂລທຸກຄົນນະ, ແຕ່ວ່າມັນເປັນເສັ້ນທາງໂຄ້ງໄປໂຄ້ງມາ. ມື້ນີ້ບ່າວທອງສີກະມາຖ່າຍວິຖີຊາວບ້ານໃຫ້ທຸກຄົນໄດ້ເບິ່ງນະທຸກຄົນ. ກະເນື່ອງຈາກວ່າຊ່ວງນີ້ກະບ່າວທອງສີຍັງຄາວຽກທຸກຄົນເດ້ນະ, ກະຍັງບໍ່ມີເວລາເຂົ້າໄປນອນປ່າຫາກິນໃຫ້ທຸກຄົນໄດ້ເບິ່ງຄືເກົ່ານະ. ມື້ນີ້ຊິອັບເດດວິຖີຊາວບ້ານໃຫ້ທຸກຄົນໄດ້ເບິ່ງນຳກັນນະທຸກຄົນ. ເດ້ ອັນນີ້ຄືເສັ້ນທາງໄປບ້ານຫຼັງເກີນ ແລ້ວກະຕໍ່ໄປແມ່ນບ້ານວັງໝຸ່ງທຸກຄົນເດ້ນະ. ມື້ນີ້ກັບບ່າວທອງສີກະຍ່າງໄປນະ ໄປອັບເດດວິຖີຊາວບ້ານໃຫ້ທຸກຄົນເບິ່ງນຳກັນທຸກຄົນນະ. ມື້ນີ້ບ່າວທອງສີຍ່າງມາ ເອົາ ມື້ນີ້ທຸກຄົນ ບ່າວທອງສີຍ່າງໄປບ້ານວັງໝຸ່ງທຸກຄົນ ແຕ່ບ້ານນາຫ້າງໄປວັງໝຸ່ງກໍປະມານຢູ່ 4 ຫຼັກທຸກຄົນເດ້ນະ 4 ຫຼັກປາຍໆ. ມື້ນີ້ບ່າວທອງສີກໍຊິຍ່າງໄປເບິ່ງວິທີກະກຽມງານດອງນະ ຂອງພີ່ນ້ອງຊາວເຜົ່າບະລູ ເວົ້າອີກອັນໜຶ່ງກະມື້ກະກຽມ ຫຼືວ່າມື້ໜຶ້ງເຂົ້າຄືເກົ່າທຸກຄົນນະ. ມື້ນີ້ບ່າວທອງສີຍ່າງຮອດຊາຍເຊບັງເຮງ ກະຊິຍ່າງເລາະໄປເບິ່ງເລີຍ. ອັນນັ້ນຄືຢາສູບ ພີ່ນ້ອງຊາວເຜົ່າບະລູເພິ່ນປູກໄວ້ຕາມຊາຍເຊບັງເຮງພຸ້ນ ມີແຕ່ຢາສູບໝົດນະ. ນີ້ຢາສູບອັນນີ້ແຫຼະທີ່ບ່າວທອງສີຖ່າຍໃຫ້ທຸກຄົນເບິ່ງຕາມເຮືອນຕາມບ້ານນັ້ນນະ. ນີ້ແຫຼະ ອັນນີ້ມັນເພິ່ນປູກຢູ່ຕາມເຊບັງເຮງ ເພິ່ນຍັງທັນໄດ້ເກັບນະທຸກຄົນ. ເດ້ທຸກຄົນ ຕອນນີ້ບ່າວທອງສີກະຍ່າງມາຮອດບ້ານຫຼັງເກີນທຸກຄົນເດ້ນະ ບ້ານຫຼັງເກີນ. ແຕ່ວ່າບໍ່ຮູ້ວ່າຊາວບ້ານເພິ່ນຍັງຢູ່ບ້ານບໍ່ນະ. ສ່ວນຫຼາຍກະຊ່ວງນີ້ເປັນຊ່ວງທີ່ເພິ່ນຮື້ໄຮ່ທຸກຄົນເອີຍນະ ເພິ່ນຈູດໄຮ່ແລ້ວເພິ່ນຮື້. ເຮົາໄປເບິ່ງນຳກັນທຸກຄົນ. ຊາວບ້ານເພິ່ນໄປ ມີແຕ່ຢາງໂບງທຸກຄົນເລີຍນີ້ນະ ຢາງໂບງນີ້ແມ່ນໝົດເລີຍນີ້ ມີແຕ່ຢາງໂບງໝົດນະ. ໂດຍກະໝໍ້ໃນບໍ່ນີ້? ບໍ່ ວ່າໂດຍກະໝໍ້ໃນບໍ່ນີ້? ໂອ້ ອູ້ມໃນ ເຢີ ອັນນັ້ນບໍ່? ເຢີສັກໄຮ່ບໍ່? ຫຶ? ອໍ ໂອເຄ ເພິ່ນຈະອູ້ມອັນນີ້ນະ ອູ້ມເອົາຕົວໝາກຕົວນີ້ ເພິ່ນຈະສັກໄຮ່ ເຮົາເອີ້ນວ່າເຮັດເຂົ້າປຸຕົວນີ້ນະ ເຮັດເຂົ້າປຸຕົວນີ້. ນີ້ຄືເຂົ້າໄຮ່. ເຮັດຕົວນີ້ ເຮັດຕູບບໍ່? ໂອ້ ເຮັດສູ່ນອນຢູ່ໄຮ່ບໍ່? ໂອ້ ກະກຽມແລ້ວເນາະ ຈັກໜ້ອຍນີ້ຝົນຕົກນີ້ ໂອ້ ຍາກເດ້. ທຸກຄົນສັງເກດເບິ່ງນະ ບໍ່ວ່າຈະໄປບ້ານເລີນ ຢາສູບນີ້ບອກເລີຍວ່າເກືອບຄູ່ບ້ານນີ້ ຢາສູບນີ້ຄົນ ເຮັດເປັນສັບເປັນສັບປະໄວ້ລອຍນີ້ ຫ້ອຍປະປະ. ນະ ມີແຕ່ຢາສູບໂຕນີ້ ມີແຕ່ຢາສູບມັນນີ້ ເຮືອນເລີຄູ່ຫຼັງເຮືອນເລີຍນະນີ້. ເດ້ ອັນນັ້ນຄືຢາສູບກະບັງ ໂອ້ເດ້ ຢາສູບກະບັງ ພາສາລາວເຂົາເອີ້ນວ່າຢາສູບກະບັງ ໂອ້ເດ້ ແຕ່ວ່າພາສາຊົນເຜົ່າບະລຸເຂົາເອີ້ນວ່າ ຫືດອະເລາະນະ ຫືດອະເລາະ ຄວາມໝາຍວ່າຢາສູບຢູ່ໃນກະບັງຫັ້ນລະ. ອໍ ຢາງໂບງ ໂອ້ເດ້ ຢາງໂບງຫຼາຍຂະໜາດ ເຮັດ ເດັກຊາວບ້ານເຮັດຢາງໂບງຫຼາຍນະ ນີ້ ເຕັມໝົດພຸ້ນເດ້. ບໍ່ວ່າບ້ານເລີນະ ເຂດນີ້ນີ້ ບອກເລີຍວ່າປີນີ້ເກັບກ່ຽວຢາງໂບງນີ້ຫຼາຍ ເນື່ອງຈາກວ່າຢາງໂບງມັນເປັນລາຄາເລີຍນະ. ໂອ້ ທຳມະຊາດວິວງາມຂະໜາດທຸກຄົນເດ້. ອັນນີ້ຄືເຮັດຢາສູບກະບັງ ທຸກຄົນ ນີ້ຄືວ່າຕ້ອງຊິເວົ້າໃຫ້ຟັງ ອັນນີ້ຄືເຮັດຢາສູບກະບັງ ທຸກຄົນເດ້. ມີແຕ່ຢາສູບໝົດທຸກຄົນນີ້ນະ ຊາວບ້ານເພິ່ນຕາກໄວ້ແຖວໂຮນລຽນພຸ້ນ ຢູ່ເຮືອນແຮງຫຼາຍພຸ້ນນະ. ອໍ ໂທ້ ໄປເບິ່ງນຳກັນທຸກຄົນ. ອໍ ໂທ້ ດັບເປັນກະເປົາທຸກຄົນເອີຍ ຢາສູບມາເບິ່ງພຸ້ນນະ. ໂອ້ ອໍ ໂທ້ ພຸ້ນນະ ທຸກຄົນເອີຍ ນີ້ຄືຢາສູບທຸກຄົນເອີຍ ນີ້ ນີ້ ນີ້ເບິ່ງທຸກຄົນນະ ຮອຍຍຳເຍາະຍຳຍາງຢູ່ແມ່ນບໍ່ເລີຍນະ ມີແຕ່ຢາສູບເດ້. ນີ້ ໂຕນີ້ມັນໃກ້ຈະແຫ້ງແລ້ວທຸກຄົນ ໂຕນີ້ ນີ້ນະ ເປັນສັບຢູ່ທຸກຄົນ ນີ້ ນີ້ ໜຶ່ງສັບ ສອງສັບ ສາມສັບ ສີ່ສັບ ຫ້າສັບ ຫົກສັບ ເຈັດສັບ ແປດສັບ ເກົ້າສັບ 10 ສັບ. ແລ້ວເຫລອ ຈູດໄຮ່ບໍ່? ແລ້ວ ແລ້ວລະເນາະ. ເຮັດເພີ້ບາດນີ້ຢູ່ເຮືອນ. ໂອ້ ເຮັດເຮືອນໃໝ່ເນາະ. ຊາວບ້ານເພິ່ນໄປຖາງໄຮ່ມາເລີຍທຸກຄົນເອີຍນະ. ອໍ ເພິ່ນເຮັດງາມນີ້ທຸກຄົນ ເຮືອນເພິ່ນງາມອີ່ຫຼີນະ ງາມຂະໜາດເລີຍ. ເພິ່ນເອົາຫຍ້າຄາມາມຸງ ໂອ້ ນອນເຢັນນອນນະ. ໂອ້ຍ ທຸກຄົນເອີຍ ບອກເລີຍວ່າງາມຫຼາຍ. ປາດໂທ້ ທຸກຄົນ ອັນນີ້ຄືກະພຸຍນ້ຳມັນທຸກຄົນເດ້ນະ ກະພຸຍນ້ຳມັນແຕ່ຄາວສະໄໝສົງຄາມ ນີ້ ນີ້ ບ່ອນນັອດແຕ່ເກົ່າທຸກຄົນເດ້ ນັອດເພິ່ນຫັນແບບໃສ່ນ້ຳມັນນີ້ທຸກຄົນນະ. ຊາວບ້ານເພິ່ນໄປກວດເຫັນນະ ເພິ່ນກວດເຫັນ. ໂອ້ ໂລໜຶ່ງດຽວນີ້ ໂລໜຶ່ງ 5000 ເດີທຸກຄົນເດີ. ນີ້ເຫຼັກນີ້ ກະພຸຍນ້ຳມັນແຕ່ສະໄໝສົງຄາມ. ມີແຕ່ຢາສູບທຸກຄົນເອີຍ ບໍ່ວ່າຕາລາງເພີຍາມນີ້ນະ ມີແຕ່ຢາສູບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ທຸກຄົນເອີຍ. ຈູ້ນຳ ໂອ້ ເບິ່ງ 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 ເບິ່ງຜູ້ເຖົ້າເບິ່ງ. ປໍໂຕນະ ບັກຫຼາຍໆນີ້ປານະ. ຫຼາຍມານ້ອຍ. ເດ້ ໂຮງສີເຂົ້າ ເຂົາເຈົ້າໄມ່ໄດ້ໄຟຟ້າ ເຂົາເຈົ້າກໍເອົາຈັກລົດໄຖ ແລ້ວກໍເອົາສາຍພານມາເກາະໃສ່ກັບໂຮງສີນັ້ນ ແລ້ວກໍສີເຂົ້າ ທຸກຄົນນະ. ເຮັດຫຍັງພໍ່ເຖົ້າ? ຫຶ? ວ່າຕາເຖົ້າ. ບໍ່ໄດ້ ລືມຫຼານເຮົາ. ອໍ ຈ້າງນຶມສະຫຼາຍອະ? ແລ້ວ ແລ້ວເນາະ. ໂອ້ ຍັງຖ້າແຕ່ຊ່າງໄຮ່ເນາະ. ຢູ່ກັບເພີນີ້ ຢູ່ກັບຫຼານບໍ່? ໂອ້ ຢູ່ກັບຫຼານ. ສ່ວນຫຼາຍກະຊາວບ້ານເພິ່ນກະໃຊ້ແສງໂຊລາເຊວທຸກຄົນເອີຍນະ ໃຊ້ແສງໂຊລາເຊວ ແລ້ວກະເຊື່ອມຕໍ່ກັບໝໍ້ໄຟນະ ແລ້ວກະສາກໂທລະສັບໄດ້ຄືກັນທຸກຄົນນະ ເພາະວ່າຢູ່ເຂດນີ້ມັນບໍ່ມີໄຟຟ້າ ຍັງບໍ່ມີໄຟຟ້າທຸກຄົນເອີຍນະ. ສີເຂົ້າກະເພິ່ນເອົາໂຮງສີເກາະໃສ່ກັບຈັກລົດໄຖນະ ຖືວ່າແກ້ໄຂໄປ ໂອເຄນະທຸກຄົນ. ເດ້ ໂອ້ໂຕ ນີ້ ຫົວຜັກໂບເພິ່ນກຽມຊິເອົາລົງໄປປຸຢູ່ແຖວໂຮ ແຖວໂສນທຸກຄົນ. ນີ້ ເພິ່ນຕາກແດດໄວ້ ເພິ່ນເລືອກເອົາແຕ່ຫົວໃຫຍ່ໆເດ້ນີ້ນະ. ຄັນເພິ່ນເລືອກເອົາຫົວໃຫຍ່ໆ ກໍມາຄວາມໝາຍເພິ່ນວ່າ ເພິ່ນຊິເອົາໄປປຸຢູ່ໄຮ່ທຸກຄົນເດ້ນະ ຢູ່ໄຮ່ຢູ່ໂສນ. ອັນນັ້ນຄືຢາສູບ ຢາສູບເພິ່ນຊອຍ ຊອຍ ຊອຍນະທຸກຄົນ ຊອຍແລ້ວບາດນັ້ນເພິ່ນຊິຍັດເຮົາກະບັງນະ. ອັນນີ້ແຫຼະຢາສູບກະບັງ ນີ້ເພິ່ນກຽມແລ້ວນີ້ ເພິ່ນຍັງຕາກແດດຢູ່. ເດ້ ອັນນີ້ແຫຼະຢາສູບກະບັງທຸກຄົນເດ້. ໂອ້ ອັນນີ້ເຂົາເພິ່ນບໍ່ໄດ້ອັດເລີຍທຸກຄົນ ນີ້ ນີ້ນະ ນີ້ຢາສູບສົດໆເລີຍ ໂຕນີ້ ໂຕນີ້ເພິ່ນບໍ່ໄດ້ອັດເລີຍທຸກຄົນ. ນີ້ ສັງເກດເບິ່ງນີ້ ຈັກບັງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ບັງ. ອັນນີ້ຄືບັງຢາສູບ ບໍ່ແມ່ນບັງເຂົ້າຫຼາມເດີທຸກຄົນເດີ ອັນນີ້ບັງຢາສູບນະ. ສ່ວນຫຼາຍກໍແມ່ນແສງໂຊລາເຊວເລີຍນີ້ເດ້ທຸກຄົນນີ້. ນີ້ ອັນນີ້ຄືແຜ່ນສາກທຸກຄົນເດ້ນະ ເຮົາຈະເຊື່ອມຕໍ່ກັບໝໍ້ໄຟ ໂຕນີ້ແຫຼະເພິ່ນໃຊ້ສ່ວນຫຼາຍຢູ່ອັນເຂດນີ້ສ່ວນຫຼາຍນະ. ແຕ່ວ່າມາເຖິງປັດຈຸບັນນີ້ ສ່ວນຫຼາຍກໍຊາວບ້ານມັນຊື້ເອົາແສງໂຊລາເຊວມາ ເພາະວ່າມັນງ່າຍກວ່າໂຕນີ້ໜ້ອຍໜຶ່ງທຸກຄົນ. ແຕ່ວ່າແສງໂຊລາເຊວນັ້ນມັນຈະສາກໝໍ້ໄຟບໍ່ໄດ້ທຸກຄົນເດ້ນະ. ເອົາ ເຮົາຍ່າງໄປເບິ່ງບ້ານລຸ່ມນຳກັນອີກທຸກຄົນນະ. ສ່ວນຫຼາຍຊາວບ້ານເພິ່ນກໍປູກໄມ້ດູ່ຫຼາຍ ໄມ້ຢາງບົງໄວ້ທຸກຄົນເດ້ນະ. ຢາງບົງນີ້ສ່ວນຫຼາຍຄືບ່າວທອງສີເວົ້າທຸກຄົນເດ້ ສ່ວນຫຼາຍແມ່ນຊາວບ້ານເພິ່ນຂາຍໝົດແລ້ວຢາງບົງນະ ຂາຍ ເນື່ອງຈາກວ່າລາຄາມັນແພງປີນີ້. ຍັງແຕ່ໄມ້ດູ່ຫຼາຍພຸ້ນນີ້ ແມ່ນແຕ່ໄມ້ດູ່ຫຼາຍໝົດແລ້ວນີ້ທຸກຄົນ ໂອ້ ນະ ແຕ່ມັນຍັງນ້ອຍທຸກຄົນເອີຍ. ໂອ້ໂຕ ທຸກຄົນ ນົກຄອນໂດກ ມັນເຂົ້າມາກິນບັງໄຮ່ນະ ມັນຮ້ອງກົງໄຮ່ໂຕນີ້ ນີ້ ນີ້ກົງບັງໄຮ່ນີ້ ນີ້. ປໍໂຕນະ ມີແຕ່ໃບຢາສູບເລີຍທຸກຄົນນີ້ ເບິ່ງນະ. ປະມານເປົາໜຶ່ງ ຫຼາຍປານໂດ ທຳນີ້ນະ.